ໃສ່ນັ້ນລະ ເຈົ້າໄປໃສ່ລູກ. ໂອ້ ພີ່ນ້ອງເອີຍ ເຈົ້າໄປຕັກນ້ຳຢູ່ໃສເຈົ້າ? ມອບໃຫ້ເຈົ້າເລີຍບັດນີ້ເດີ. ໂດຍ ຂໍມອບຂອບໃຈຫຼາຍໆເດີ. ຂໍໃຫ້ສຸຂະພາບເຈົ້າແຂງແຮງ ຄຳເຈັບບໍ່ໃຫ້ໄດ້ ຄຳໄຂ້ບໍ່ໃຫ້ມີເດີ. ຂໍໃຫ້ເຈົ້າລ່ຳເຈົ້າລວຍ ສົມປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ໂອ້ ສາທຸ. ໃສ່ນັ້ນລະ ເຈົ້າໄປໃສ່ລູກ. ໂອ້ ພີ່ນ້ອງເອີຍ ເຈົ້າໄປຕັກນ້ຳຢູ່ໃສເຈົ້າ? ໂອ້ໂຫ. ສະບາຍດີ. ສະບາຍດີ. ໂດຍ. ໂດຍ. ເຮັດຫຍັງຢູ່? ນັ່ງ ນ້ອງຫາກະຢາຂຸດສວນ ເມື່ອກີ້ມາແຕ່ແຍ່ມົດແດງ. ມາແຕ່ແຍ່ມົດແດງ. ໂດຍ. ໄດ້ຫຼາຍບໍ່? ໄດ້ໜ້ອຍໜຶ່ງ. ໜ້ອຍໜຶ່ງ. ໂດຍ. ແຍ່ມົດແດງກິນແລງບໍ່? ໂດຍ. ໄປກັບໃຜ? ໄປກັບນ້ອງນ້ອຍ ຊື່ເພິ່ນນາງນ້ອຍນີ້. ນ້ອງນ້ອຍ. ໂດຍ. ໂດຍ ລາວຢູ່ໃສ? ໝູ່ເຈົ້າເອງບໍ່? ໝູ່ລູກຂອງປ້າ. ບ້ານດຽວນີ້ບໍ່? ໂດຍ ເພິ່ນອອກມາແຕ່ບ້ານ ເພິ່ນອອກມາຫານ້ອງ. ອອກມາແຕ່ບ້ານ. ໂດຍ. ກິນເຂົ້າກິນນ້ຳແລ້ວບໍ່ເຈົ້າ? ກິນແລ້ວ ນ້ອງກິນແຕ່ເວັນ. ນ້ອງລາວມາຕັກນ້ຳ. ໂດຍ. ນ້າບ່າວຖາມບໍ່ປາກເລີຍ. ເພິ່ນບໍ່ໃຫ້. ອັນນີ້ບໍ່ ນ້ອງສາວເຈົ້າຢູ່ຖຽງນັ້ນບໍ່? ແມ່ນບໍ່? ຫຼານລູກນ້າບ່າວ. ຫຼານ. ໂດຍ. ອາຍຸລາວຈັກປີ? ໂອ້ ຍ່າງເມືອ ເຮືອນຖຽງຫຼັງນີ້ບໍ່? ໂດຍ ລູກຄົນທີ່ເພິ່ນເປັນລອຍນະເດ້. ຈັກຄົນ? ສາມຄົນລູກລາວ. ສາມຄົນ. ໂດຍ. ມື້ນີ້ຈະປູກຜັກບໍ່? ນ້ອງປູກຜັກຫອມເປ ນ້ອງກົນຫັ້ນນະ. ກົນຢູ່ໃນໂພນນະບໍ່? ໂດຍ ກົນຢູ່ບ່ອນນ້ອງຂຸດນັ້ນເດ້. ໃກ້ຈະສຳເລັດແລ້ວເນາະ. ໂດຍ. ຂຸດຈັກນານນະມື້ນີ້? ນ້ອງຍັງບໍ່ທັນໄດ້ເຮັດຂະໜານ ນ້ອງຫາແຕ່ຂຸດດິນ. ນ້ອງຫາແຕ່ຂຸດບໍ່? ໂດຍ. ໂດຍ ໂດຍ. ຍັງ ຫົດຜັກຫົດຫຍ້າແລ້ວບໍ່? ຫົດແລ້ວ. ຫົດແລ້ວ. ໂດຍ. ອ້າຍມີແນວເອົາມາໃຫ້ນ້ອງ. ໂດຍ. ວ່າຊັ້ນ ບໍ່ມີຫຍັງດອກ. ໂດຍ. ແຕ່ວ່າອ້າຍຊິເອົາໃນຜັກມາໃຫ້ເຈົ້າ. ໂດຍ. ໃຫ້ເຈົ້າປູກຜັກວ່າຊັ້ນ. ໂດຍ. ແລ້ວກະຈັກຜັກຫຍັງແດ່ ນ້າບ່າວກະລືມ. ໂດຍ. ວ່າຊັ້ນ ມີແຕ່ນ້າບ່າວຊິໄປເອົາລົດໄຖ. ໂດຍ. ຜັກ ຈັກຜັກອີ່ຫຍັງນີ້ພີ່ນ້ອງເອີຍ. ຜັກ ດອກແກ້ວກໍໄດ້. ນ້າບ່າວຊື້ ໂດຍ ໃນຜັກກະນີ້ ຜັກກາດດອກ. ຜັກກາດດອກ. ໂດຍ. ນີ້ ຜັກກາດດອກພີ່ນ້ອງເອີຍ ຊື້ໃຫ້ນ້ອງຄິກ. ໂດຍ. ສອງຫໍ ແລ້ວກະ ຜັກສະຫຼັດບໍ່? ແລ້ວກະຜັກສະຫຼັດຊອງໜຶ່ງພີ່ນ້ອງເອີຍ. ໂດຍ. ຈັບມາ. ໂດຍ. ແລ້ວກະຝາກຄ້ອມປ້ອມທາງພີ່ນ້ອງທາງຝັ່ງໄທເຮົາ ຮ້ອງຜັກຊີ ຜັກຄ້ອມປ້ອມເນາະ. ໂດຍ. ແລ້ວກະຜັກບົ້ງ. ໂດຍ. ຮູ້ແລ້ວບໍ່ວິທີປູກຜັກບົ້ງກັບຜັກຫອມ? ນ້ອງຮູ້ແຕ່ຜັກຫອມຕ້ອງແຊ່ກ່ອນ ຜັກຫອມ ໂຕນີ້ນະ ແລ້ວ ກະຕຳ. ໂດຍ. ແຕ່ຜັກບົ້ງນ້ອງຍັງບໍ່ຮູ້. ຜັກບົ້ງມີແຕ່ວ່າເຮັດເປັນແຖວ ຫຼັງຈາກເຮົາຂຸດໜານແລ້ວ ເຮັດເປັນແຖວ ເອົາໄມ້ກວດເບິ່ງ. ໂດຍ. ເຊິ່ງແລ້ວກະຫຍ້າຫ່າງປະມານ 10 ຊັງຕີນີ້ກະໄດ້ ຫ່າງ. ໂດຍ. ເຮັດເປັນແຖວ ເປັນແຖວ. ໂດຍ. ເວລາມັນປົ່ງຂຶ້ນແລ້ວມັນງາມ. ໂດຍ. ມັນເຮັດໃຫ້ເວລາເຮົາຈີມມັນສະບາຍເນາະ. ໂດຍ. ມັນເປັນແຖວ ເປັນແຖວ ຄັນເຮົາຫວ່ານຊະແລ້ວມັນຢາກຍາກ ມັນ ໂດຍ ເວລາເຮົາຫວ່ານແລ້ວມັນກະ ຜັກບົ້ງ ອັນນີ້ຄືກັນ ຜັກຫອມປ້ອມນີ້ກະ ໂດຍ ບໍ່ຫວ່ານ ຄັນຫວ່ານມັນຈະຖີ່ໂພດ. ໂດຍ. ເຮັດເປັນແຖວ ຈຶ່ງຄັກ ໂຕນີ້ຫວ່ານກ່ອນກະໄດ້ ຜັກສະຫຼັດກັບຜັກນີ້ ໂດຍ ຫວ່ານເວລາມັນແຕກ ມັນແຕກແລ້ວກະມັນເຮັດປະມານໃບປະມານ 2 ນິ້ວມື. ໂດຍ. ເຮົາຈຶ່ງຫຼົກເອົາໄປປູກບ່ອນໃໝ່ເນາະ. ໂດຍ. ໜານຜັກ ແລ້ວກະຫຼັງຈາກເຮົາປູກແລ້ວ ປູກແລ້ວເຮົາຕ້ອງເຮັດເປັນອັນຮ່າງກະໄດ້ ເອົາເຟືອງມາປົກເທິງໆ. ໂດຍ. ຄືບໍ່ໃຫ້ມັນແຫວມັນຕາຍຫັ້ນນະ. ໂດຍ. ມີແຕ່ວ່າຫົດ ຫົດ ແລ້ວກະຫຼັງຈາກວ່າມັນຕິດແລ້ວ ມັນຊິບໍ່ແຫວອີຫຍັງ ແລ້ວກະຈຶ່ງເອົາເຟືອງອອກ ແລ້ວກະຫົດ ມັນສະບາຍ. ໂດຍ. ແລ້ວກະຫົດປະມານທິດໜຶ່ງ. ໂດຍ. ປະມານທິດໜຶ່ງເນາະ ຫຼັງຈາກຫັ້ນເຮົາຈຶ່ງຈີມ. ໂດຍ. ຈີມແລ້ວກະ ຈີມແລ້ວ ຈີມແລ້ວ ແລ້ວຈຶ່ງໂຮຍຝຸ່ນໃສ່ ຝຸ່ນກະໄດ້ ຝຸ່ນອັນ ໂດຍ ຂີ້ງົວ ບໍ່ໃສ່ຝຸ່ນຂາວກະຢ່າ ມີແຕ່ວ່າ ໂດຍ ເຮົາອ້ອມ ໂຮຍອ້ອມ ແລ້ວກະບໍ່ໃສ່ຫຼາຍ ຢ້ານຕາຍຫັ້ນນະ. ໂດຍ. ຫຼັງຈາກເຮົາກະຫົດ ຫົດ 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 ຈີມອີກເທື່ອທີສາມບາດນີ້ ແລ້ວກະມັນເຮັດໃຫ້ມັນພຸ່ນເດ້ ມັນຂຶ້ນມາ ໂດຍ ໃບມັນຈະໃຫຍ່ບາດນີ້. ໂດຍ. ແລ້ວກະຈຶ່ງໄດ້ກິນໃບ. ໂດຍ. ສະເພາະດອກ ຜັກກາດຊອມດອກນີ້ເນາະ ຫຼັງຈາກມັນຂຶ້ນປະມານຄືບໜຶ່ງ ມັນດອກແລ້ວເດັດໂລດ. ໂດຍ. ເດັດປະມານສິຄໍນີ້ ສ່ຳຄໍ ໂດຍ ເດັດປຸດລະ ບໍ່ຕ້ອງຫຼົກ ຕ້ອງ ເຮົາຕ້ອງເດັດ ເດັດເອົາໄປລວກກິນກະໄດ້ ໂດຍ ເນາະ ເຮັດແບບຂົ້ວຫຍັງກະໄດ້ ຜັກອັນນີ້ແຊບ. ໂດຍ. ຫຼັງຈາກຫັ້ນມັນອາດຈະແຕກອີກ. ໂດຍ. ມັນຈະແຕກໃໝ່ ເຄີຍປູກບໍ່ຜັກ? ນ້ອງບໍ່ເຄີຍປູກ. ຫຼັງຈາກມັນແຕກໃໝ່ ແລ້ວກະມັດວ່າມັນໜໍ່ນະ ຫຼາຍຄືໜໍ່ໄມ້ຫັ້ນນະ. ໂດຍ. ມັນຈະດອກໃໝ່ ເຮົາກະໄປເດັດໄດ້ກິນນານ ຜັກອັນນີ້. ໂດຍ. ມັນຫຼາຍເທື່ອ ໄດ້ກິນນານເລີຍ. ໂດຍ. ສະເພາະຜັກນີ້ ຜັກສະຫຼັດນີ້ກະຄືກັນ ຕ້ອງບົວລະບັດມັນ. ໂດຍ. ເວລາເຮົາໄປເອົາ ຄັນຢາກໄດ້ແນວມັນເນາະ ຢາກໄດ້ໃນມັນ ເຮົາຕ້ອງລີ້ ໂດຍ ລີ້ໃບ ເວລາເຮົາໄປຢາກເກັບກິນນະນະ ລີ້ ແລ້ວກະໃຫ້ມັນແຕກໜໍ່ຫັ້ນນະ. ໂດຍ. ໃຫ້ມັນແຕກ ມັນເປັນດອກ ເອົາມັນເປັນດອກ ແລ້ວກະເຮົາຈຶ່ງຈົ່ງໄວ້ ຄືຜັກກາດນີ້ ໂດຍ ຄືກັນ ຄັນຢາກເອົາໄວ້ເຮັດໃນມັນນະ. ໂດຍ. ໂດຍສະເພາະ ມີແຕ່ວ່າຈັ່ງຊັ້ນເນາະ. ໂດຍ. ນ້າບ່າວຈະມອບໃຫ້ເຈົ້າເລີຍບາດນີ້ເດີ. ໂດຍ. ຂໍມອບຂອບໃຈຫຼາຍໆເດີ. ໂດຍ. ຂໍໃຫ້ສຸຂະພາບເຈົ້າແຂງແຮງ ຄວາມເຈັບ ໂດຍ ບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ຂໍໃຫ້ເຈົ້າລ່ຳເຈົ້າລວຍ ສົມປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ໂອ້ ສາທຸ. ໂດຍ. ມີແຕ່ວ່າປູກດຸ ບົວລະບັດມັນກະງາມ. ໂດຍ. ເຫັນບໍ່ ຄືນ້າບ່າວນີ້ກະໄປປູກໃຫ້ນ້ອງສາຍຟ້າເນາະ. ໂດຍ. ຜັກບົ້ງ ຜັກບົວ ຫຼັງຈາກນັ້ນນ້ອງເພິ່ນມັນນ້ອຍຫັ້ນນະ ລະຄືນ້ອງ ໂດຍ ບຸນທະວີແບບໃຫຍ່ຢູ່ ແຕ່ວ່າແບບບໍ່ຢາກສົນໃຈກັບນ້ອງຫັ້ນນະ. ໂດຍ. ແຕ່ວ່າຜັກບົວກະບໍ່ໄດ້ໃສ່ຝຸ່ນອີຫຍັງນະ ນ້ອງເພິ່ນກະ. ໂດຍ. ທາງນ້າບ່າວກະບໍ່ມີເວລາ ມີແຕ່ວ່າຊື້ເອົາໄປ ສອນໃຫ້ວິທີປູກວິທີຫຍັງກະໄດ້ຢູ່. ໂດຍ. ແຕ່ວ່າເວລາຊິມາບົວລະບັດແຕ່ເຈົ້າບໍ່ມີ. ໂດຍ. ໂຕນີ້ເວລານ້າບ່າວກໍຍອມຄືກັນ ເພາະວ່ານ້າບ່າວວຽກຫຼາຍ. ໂດຍ ບໍ່ເປັນຫຍັງດອກ. ຄືມື້ນີ້ກໍຍາດເວລາມາອີກ ກໍນ້າບ່າວກໍໄດ້. ໂດຍ. ຄັນວ່າມັນແຕກເນາະ ຄືນ້າບ່າວເວົ້າ ມັນແຕກແລ້ວກໍເຈົ້າໂລກ ເຈົ້າໂລກມັນ ກະວ່າເຈົ້າບົ່ງເນາະ ບົ່ງມັນເຫຼືອ ເຈົ້າຢາກໃຫ້ອັນ ນ້ອງຫຍັງ ນ້ອງຊ້າງບໍ່ ນ້ອງຜູ້ທີ່ມັກປູກຜັກຫັ້ນນະ ຄືນ້ອງເຮືອຍ ນ້ອງເຮືອຍລາວມີແລ້ວ ທາງບ່າວແຊນຊື້ມາໃຫ້ທຳອິດ ບ່າວແກ້ວວ່າຊິຊື້ມາໃຫ້ເພິ່ນ ແຕ່ວ່າມີແລ້ວ ທາງນ້ອງໆເພິ່ນລະກໍຢາກ ແລ້ວກໍແບ່ງປູກກໍໄດ້. ໂດຍ. ປະເພດຜັກ ເຮົາຈະປູກມັນກະ ເຂົາ ຄັນວ່າດຸອະນາໄມບົວລະບັດມັນກະງາມ. ໂດຍ. ແລ້ວຄັນວ່າມີຂີ້ງົວຫຍັງ ເຈົ້າເອົາໄປເອົາ ເວລາເຈົ້າຂຸດໜານຜັກເນາະ ຂຸດແລ້ວເອົາຂີ້ງົວໂຮຍ ໂຮຍ ໂຮຍ ແລ້ວກະເອົາເຟືອງປົກ ແລ້ວຈູດ. ໂດຍ. ແຮງງາມ ເວລາເຈົ້າຊິບົ່ງເນາະ ບົ່ງຜັກ ເຈົ້າກະຂຸດສະຫຼາວ ສະຫຼາວກັບຂີ້ດິນໂຕເຮົາປູກ ສະຫຼາວ ສະຫຼາວ. ໂດຍ. ຫຼັງຈາກເຮົາໄປປູກ ມັນເຮັດໃຫ້ມັນຊິບໍ່ແໜ້ນ ບໍ່ແໜ້ນເລີຍ. ໂດຍ. ໜານຜັກເຮົາຊິບໍ່ແໜ້ນ ແລ້ວມັນຈະງາມ ມັນ ຮາກມັນຈະໄດ້ແຕກ. ບໍ່ໃສ່ປຸ໋ຍກໍໄດ້ໂຕນັ້ນ. ໂດຍ. ມັນງາມ ແບບເຮົາປູກທຳມະຊາດນັ້ນແຫຼະ ມັນຈຶ່ງຄັກເນາະ. ໂດຍ. ເວລາເຮົາກິນກະປອດໄພສານ. ໂດຍ. ທາງສານເຄມີລະປອດໄພເລີຍເນາະ. ໂດຍ. ມັນເຮັດໃຫ້ເຮົາກິນກະມັນສະດວກສະບາຍ. ເປັນຈັ່ງໃດ ຜັກເຈົ້າປູກນະ ມັນຂຶ້ນຢູ່ບໍ່? ມັນບໍ່ແພ້ໄກ່ ນ້ອງກະຮັກສາບໍ່ແພ້. ບໍ່ແພ້ໄກ່. ໂດຍ ມັນຄືແບບນີ້ແຫຼະ ນ້ອງບໍ່ຢູ່ ນ້ອງກະຫາແນວກິນ ແລ້ວກະ ໄກ່ກິນເບິດແລ້ວບໍ່ນະ? ໂດຍ ນ້ອງ ແຕ່ນ້ອງກະຍັງໂຫດຢູ່ ນ້ອງເຫັນປາຍເພິ່ນແຕກຢູ່ ນ້ອງກະຍັງໂຫດ. ໄກ່ຫຼາຍເນາະ. ໂດຍ. ໄກ່ຫຼາຍກໍຂາຍໄປນຳ ຂາຍເອົາເງິນ. ໄກ່ຂອງເພິ່ນນ້ອງກໍບໍ່ກ້າຂາຍ. ໂດຍ ກໍບອກເພິ່ນ ມັນໃຫຍ່ກໍຂາຍອອກ ຂາຍເອົາເງິນ ບໍ່ແມ່ນລ້ຽງມັນໃຫຍ່ແລ້ວຈັກໜ້ອຍມັນຫາຍໄປ ແຮ່ງບໍ່ໄດ້ເງິນໄດ້ຄຳເດ້ ວ່າຊັ້ນໂລດເດ້. ໂດຍ. ທາງນ້າບ່າວ ນ້າບ່າວທີ່ເກົ່າກໍເຄີຍລ້ຽງໄກ່ຄືກັນ ລ້ຽງໄກ່ລ້ຽງໝູມັກຂະໜາດ ແຕ່ວ່າມັນບໍ່ມີເວລາ ຂາຍອອກເບິດ. ແລ້ວກໍນ້າບ່າວກໍຕັ້ງໃຈເລາະ ແບບເປັນພໍ່ຄ້າຄ້າຂາຍ. ໂດຍ. ຄ້າຂາຍກະດຽວນີ້ກະນ້າບ່າວກະຢາກທໍ້ຖອຍແລ້ວ ມັນຫຼາຍແລ້ວ. ໂດຍ. ບໍ່ໄຫວເຂົາ. ໂດຍ. ໄປມາກະ ໄປທາງນີ້ກະມີແມ່ຄ້າ ແມ່ຄ້າຢູ່ໃນບ້ານເຂົາເອງກະຍັງມີແລ້ວດຽວນີ້. ໂດຍ. ມີທຸກມຸມທຸກແຈ. ໂດຍ. ຖ້າວ່າຊິໄປເກລາຄາມັນກະ ໂອ້ ໄປກະໄລຍະຍາວ. ໂດຍ. ແປວ່າມັນໄກ ໄປບ້ານນີ້ແບບບ້ານນັ້ນ ມາຄ່ຳມາມືດ. ໂດຍ. ນ້າບ່າວກໍຢາກຢ້ານແດ່ ກໍມັນກໍບໍ່ຢາກສູ້ໄປຫັ້ນນະ. ໂດຍ. ກໍເລີຍວ່າໂຈະເບົາໆ ບາງໆ ມັນເຮັດວຽກຂອງນ້າບ່າວເອງກໍມີຫຍັງກໍກິນເລັກໆ ນ້ອຍໆ ປະມານນັ້ນ. ໂດຍ. ມີແຕ່ວ່າພະຍາຍາມປູກຜັກກັນຫຼາຍໆ. ໂດຍ. ໃນເມື່ອມັນໃຫຍ່ກະຄືວ່າມີໃຜມາຢາມກະ ນ້າບ່າວເອົາບໍ່ຜັກ ນ້ອງຈະເອົາໃຫ້ເຈົ້າເມືອລວກກິນວ່າຊັ້ນ. ໂດຍ. ກໍມີຜົນງານຂອງນ້ອງຫຼາຍ ກະທາງ FC ເຮົາກໍຕິດຕາມເຈົ້າຫຼາຍບັດນີ້. ໂອ້ ໂດຍ. ນ້ອງນີ້ດຸໝັ່ນເດີວ່າ ຕິດຕາມ ຢາກອຸດໜູນຊຸກຍູ້ວ່າຊັ້ນ. ຄືນ້າບ່າວນີ້ເບິ່ງກະຄັກຢູ່ນ້ອງ. ໂດຍ. ເພາະວ່າຍ້ອນຫຍັງ ເຮົາມັນສະດວກແລ້ວ ມີນ້ຳ ໂດຍ ແລ້ວເພິ່ນກະ ນ້ຳໃກ້ນີ້ແລ້ວ. ແມ່ນ ຖັງມາໃຫ້ແລ້ວ ເຈາະມາໃຫ້ ແລ້ວກະ ໂດຍ ຊິສະບາຍເຮົາ ກະຄືແຕ່ກ່ອນນ້ອງກະຍັງໄປຕັກຢູ່ພຸ້ນ ຢູ່ຫ້ວຍ ກໍ ໂດຍ ຄວາມລຳບາກ ຍັງມາເຮັດຜັກເຮັດຮົ້ວເຮັດສວນຢູ່ ກະນ້າບ່າວກະຄິດຢ່າງໜຶ່ງກະຢາກທໍ້ຄືກັນເນາະ ມັນໄກ. ໂດຍ. ເວລາເຈົ້າໄປເອົາກໍແມ່ນທຳມະດາ ນີ້ຍັງໄຄແຫຼະ ຕິດຢູ່ທຳມະດາເລີຍ. ໂດຍ. ເຈົ້າກໍໄດ້ເຮັດ ແລ້ວກໍຄືນ້າບ່າວມາເບິ່ງວານນີ້ກໍໂອເຄຢູ່. ໂດຍ. ກໍຄັກຢູ່ ກໍ ແລ້ວຕອນນີ້ນ້ອງກໍຍັງບໍ່ມີຫາ. ໂດຍ. ຄລິບຂອງນ້າບ່າວຖ່າຍວານນີ້ ກໍຫາກໍເອົາລົງຫວ່າງໃດນີ້ ຈັກ ໂດຍ ມີຄົນເບິ່ງຫຼືບໍ່ຍັງບໍ່ຮູ້. ໂດຍ ແລ້ວກະຍັງບໍ່ທັນເຂົ້າໄປເບິ່ງ ມີແຕ່ວ່າລົງແລ້ວ ແລ້ວກະປະໄວ້ວ່າຊັ້ນ ຖ່າຍຄລິບໃໝ່ໄປເລື້ອຍໆ. ໂດຍ. ມື້ນີ້ໃຜມາຫາ? ບ່າວແຊນບໍ່? ໂດຍ. ລາວມາຜູ້ດຽວບໍ່? ມາຫຼາຍຄົນ. ຫຼາຍຄົນ. ເພິ່ນຢູ່ນ້ອງອີ ເພິ່ນພານ້ອງອີໄປຊື້ເຄື່ອງ ນ້ອງກໍດີໃຈນຳນ້ອງອີຫຼາຍ. ອໍ ທີ່ເພິ່ນກໍໄດ້ ໄປເບິດຄອບຄົວບໍ່? ໂດຍ ນ້ອງກໍດີໃຈນຳເພິ່ນ. ໂດຍ ກໍຄັກຢູ່. ໂດຍ. ນ້າບ່າວກໍເບິ່ງຢູ່ຊ່ອງຂອງບ່າວແຊນ. ໂດຍ. ນ້າບ່າວທຳອິດວ່າຊິອອກໄປຫາເພິ່ນຢູ່ ແຕ່ວ່າ ໂດຍ ກໍນ້າບ່າວຄາວຽກກໍເລີຍຢ່າ. ໂດຍ. ບໍ່ໄດ້ໄປຊ້ຳ. ນ້າບ່າວ ມື້ນີ້ມີແຂກມາຫຼິ້ນເດ້. ໂດຍ. ແລ້ວກະບໍ່ໄດ້ມາ. ໂອ້ ຄັນບໍ່ມີແຂກ ກັບແຕ່ພຸ້ນແຫຼະ ແຕ່ 8 9 ໂມງພຸ້ນແຫຼະ ກັນ ໂດຍ ມາກ່ອນແຫຼະ. ທາງນ້ອງສາຍຟ້າກໍບໍ່ໄດ້ໄປຫາເພິ່ນກໍໄດ້ ນ້ອງກໍໄດ້ໄປຫາວານນີ້ກະເຈີແຕ່ພໍ່ຊ່າງຍາວວ່າຊັ້ນ ໄປ ໂດຍ. ໄປຫາພໍ່ຊ່າງຍາວ. ມີແຕ່ວ່າຈັ່ງຊັ້ນລະເດີ ຕັ້ງອົກ ໂດຍ ຕັ້ງໃຈ ມີຫຍັງກະປູກຝັງ ອັນໃດທີ່ວ່າບໍ່ເປັນ ໂດຍ ຫຼືວ່າຍັງບໍ່ເຂົ້າໃຈກະຖາມໄດ້ ແບບວ່າ ໂດຍ ໂອ້ ນ້າບ່າວ ໂຕນີ້ ຫຼານຍັງບໍ່ເຂົ້າໃຈເດີວ່າ ໂດຍ ໂຕນີ້ຍັງບໍ່ເຂົ້າໃຈວ່າປູກວິທີໃດ ແລ້ວກະມີແຕ່ລໍຖ້າມັນໃຫຍ່ ແລ້ວກະນ້າບ່າວຊິມາບອກ ໂດຍ ມາສອນວິທີປູກອີກເທື່ອໜຶ່ງ ໂດຍ ເນາະ. ມີແຕ່ເທົ່ານັ້ນນະເດີ. ໂດຍ. ແລ້ວກະຂອບອົກຂອບໃຈເດີ ໂດຍ ທາງ FC ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ທາງແມ່ໃຫຍ່ພໍ່ໃຫຍ່ໃຈດີ ສຸຂະພາບເຂັ້ມແຂງ ໂດຍ ຢ່າເຈັບຢ່າຈົນ ໄປໃສມາໃສມີຄົນຮັກຄົນແພງ. ໂດຍ ແລະນ້ອງ ເອົາ ຂອບໃຈບ່າວແກ້ວຄືກັນ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ເຈົ້າລ່ຳເຈົ້າລວຍເດີ. ໂດຍ. ໂດຍ. ສາທຸ. ອ້າວ ໂດຍ ມີແຕ່ວ່າບ່າວແກ້ວກໍຊິຂໍໂຕກັບເມືອກ່ອນພີ່ນ້ອງເອີຍ. ໂດຍ. ເພາະນີ້ກໍຄ່ຳແລ້ວ ອະນຸຍາດເວລາມາຫານ້ອງຈັກໜ້ອຍເນາະພີ່ນ້ອງເນາະ. ໂດຍ. ເອົາ ຂໍຂອບໃຈເດີ ບາຍບາຍ.